ບາດີທ່ານຜູ້ຊົມ ກັບມາພູດຄຸຍກັນ ທອກທາມກັບແມັກ ພູດຄຸຍກັນສະບາຍໆ ວິເຄາະກັນໄປຕາມສະໄຕຂອງຊ່ອງເຮົາ. EP ນີ້ຈະມາພູດຄຸຍກັນກ່ຽວກັບເລື່ອງຂອງຖະໜົນທາງຂອງປະເທດໄທ ກໍຄືເປັນທາງທຳມະດາທ່ານຜູ້ຊົມ ກໍຄືເປັນທາງຫຼວງ ທາງແຜ່ນດິນປົກກະຕິທົ່ວໄປ. ແຕ່ວ່າສຳລັບປະເທດອື່ນເນາະ ຢ່າງຄືແມັກເບິ່ງ ແລ້ວກໍໃນສາຍຕາຂອງຊາວຕ່າງຊາດເບິ່ງ ກໍຄືເປັນສະຖານທີ່ວ່າດີ ມີມາດຕະຖານ ດີຈົນເຖິງຂັ້ນທີ່ວ່າໄປສະເທືອນເຖິງຫວຽດນາມທ່ານຜູ້ຊົມ. ແລະກໍໜ້າສົນໃຈເນາະ ແມັກກໍໄດ້ຫຍິບຍົກເອົາເສັ້ນທາງແຜ່ນດິນຂອງຫວຽດນາມເນາະ ວ່າເປັນຫຍັງຄົນຫວຽດນາມເຫັນເສັ້ນທາງຂອງປະເທດໄທແລ້ວ ຈຶ່ງເຖິງຂັ້ນທີ່ວ່າວ້າວເນາະ ແລ້ວກໍຍົກຍ້ອງວ່ານີ້ຄືເສັ້ນທາງທີ່ວ່າດີ ກໍຄືສະເທືອນເຖິງຫວຽດນາມທ່ານຜູ້ຊົມ. ເຊິ່ງເຮົາກໍຈະໄປເບິ່ງ ແລ້ວກໍວິເຄາະເສັ້ນທາງຫຼວງ ເສັ້ນທາງແຜ່ນດິນຂອງຫວຽດນາມພ້ອມກັນທ່ານຜູ້ຊົມ. ເຊິ່ງເລື່ອງນີ້ກໍເກີດຂຶ້ນຈາກມີ ເວົ້າໄດ້ວ່າກໍເປັນນັກເດີນທາງເນາະ ນັກເດີນທາງຊາວຫວຽດນາມຄົນໜຶ່ງທ່ານຜູ້ຊົມ ທີ່ວ່າເດີນທາງມາສູ່ປະເທດໄທ ກໍຄືຈາກຊ່ອງຕິກຕັອກຊ່ອງນີ້ທ່ານຜູ້ຊົມ ກໍຄືເປັນຊາວຫວຽດນາມ. ເຮົາເບິ່ງຈາກຄລິບວິດີໂອ ແລ້ວກໍສະໄຕກໍຄືເປັນການ ໜ້າຈະເປັນນັກເດີນທາງ ກໍຄືມືສະໝັກຫຼິ້ນເນາະ ມີຜູ້ຕິດຕາມຢູ່ພໍສົມຄວນ ກໍຄື 10,000 ກວ່າຄົນ ແລ້ວກໍເດີນທາງໄປປະເທດຕ່າງໆໃນອາຊຽນທ່ານຜູ້ຊົມ ພ້ອມກັບຂາຍສິນຄ້າຕ່າງໆນີ້ແຫຼະ ກ່ຽວກັບເຄື່ອງຍົນເນາະທ່ານຜູ້ຊົມ. ແລ້ວກໍເດີນທາງມາທີ່ປະເທດໄທ ແລ້ວກໍໄດ້ຖ່າຍຄລິບກັບເສັ້ນທາງຂອງປະເທດໄທ ກໍຄືເປັນກົມທາງຫຼວງ ເປັນທາງແຜ່ນດິນປົກກະຕິທ່ານຜູ້ຊົມ ບໍ່ໄດ້ເປັນທາງມໍເຕີເວທີ່ວ່າຫຼູຫຼາຫຍັງເນາະ ຄືເປັນເສັ້ນທາງທົ່ວໄປທີ່ວ່າຊາວໄທທ່ຽວປົກກະຕິນີ້ແຫຼະ. ແຕ່ວ່າຫວຽດນາມທ່ານນີ້ເຫັນກໍຄືຮູ້ສຶກວ່າມັນເປັນທາງທີ່ວ່າກວ້າງທ່ານຜູ້ຊົມ ມີຫຼາຍເລນ ແລ້ວກໍສາມາດຢຽບຄັນເລັ່ງນະ ກໍຄື 80 ຫາ 100 ຫຼືວ່າ 120 ກວ່າກິໂລແມັດຕໍ່ຊົ່ວໂມງໄດ້ແບບຊິວໆທ່ານຜູ້ຊົມ. ບົ່ງບອກເຖິງມາດຕະຖານຄວາມປອດໄພ, ຄວາມກວ້າງຂອງຫົນທາງ ແລ້ວກໍຄວາມສະດວກສະບາຍໃນການເດີນທາງໃນປະເທດໄທ. ກໍໄດ້ໂພສຄລິບນີ້ ແລ້ວກໍບັນຍາຍປະມານນີ້ແຫຼະ ລົງກັບຕິກຕັອກທ່ານຜູ້ຊົມ. ແລ້ວກໍໄດ້ມີຊາວຫວຽດນາມ ແລະ ຫຼາຍໆຄົນມາຄອມເມັນເນາະ ບາງສຽງກໍບອກວ່າ ບໍ່ຄວນມາປຽບທຽບເນາະ ເພາະໄທນັ້ນກໍພັດທະນາມາດົນແລ້ວໃນເລື່ອງຂອງໂຄງສ້າງພື້ນຖານຖະໜົນທາງ. ບາງກຸ່ມກໍບອກວ່າ ໄທນີ້ກໍຄືພັດທະນາໄດ້ດີຫຼາຍເນາະ ຖະໜົນທາງກໍຄືສະດວກສະບາຍສົມຄຳລ່ຳລື ແທບຈະບໍ່ມີຫຼຸມບໍ່ມີບໍ່ ແລ້ວກໍສຳຄັນກໍຄືເປັນເສັ້ນທາງທີ່ວ່າປອດໄພ ເພາະມັນກວ້າງທ່ານຜູ້ຊົມ ແລ້ວກໍມີບ່າໄຫຼ່ທາງຢ່າງຊັດເຈນເນາະ ແລ້ວກໍເປັນຫົນທາງທີ່ວ່າທ່ຽວຢ່າງສະດວກສະບາຍ ກໍຄືຢຽບ 80 ຫຼືວ່າ 100 120 ກິໂລແມັດຕໍ່ຊົ່ວໂມງທ່ານຜູ້ຊົມ. ໃນການເດີນທາງນັ້ນສະດວກສະບາຍ ແລ້ວກໍລວດເລັວທັນໃຈທ່ານຜູ້ຊົມ. ສະນັ້ນເຮົາລອງໄປເບິ່ງທາງຫຼວງແຫ່ງຊາດຂອງຫວຽດນາມເນາະ ກໍຄືເປັນທາງຫຼວງ ເປັນທາງຂອງແຜ່ນດິນຄືກັບປະເທດໄທນີ້ແຫຼະ ວ່າຂອງຫວຽດນາມນັ້ນຈະເປັນແບບໃດ ເປັນຫຍັງເນາະ ຄົນຫວຽດນາມຈຶ່ງວ້າວກັບເສັ້ນທາງປົກກະຕິຂອງໄທ ແລ້ວກໍມີຊາວຫວຽດນາມຫຼາຍທ່ານເຂົ້າມາຄອມເມັນ ແລ້ວກໍແສດງຄວາມເຫັນກັນທ່ານຜູ້ຊົມ. ຄືໝົດທຳຄວາມເຂົ້າໃຈກັນໜ້ອຍໜຶ່ງເນາະ ກໍຄືຫວຽດນາມນັ້ນຈະໃຊ້ຄຳວ່າທາງຫຼວງແຫ່ງຊາດເນາະ ກໍຄືພາສາຫວຽດກໍຄືໃຊ້ຄຳວ່າ Quốc lộ ທ່ານຜູ້ຊົມ. ເຊິ່ງແມັກອາດຈະອອກສຽງບໍ່ເປະເນາະ ເພາະວ່າບໍ່ແມ່ນສຳນຽງ ຫຼືວ່າພາສາທີ່ມັນຖະໜັດ ແຕ່ວ່າກໍເວົ້າປະມານນີ້ທ່ານຜູ້ຊົມ ກໍຄື Quốc lộ ທ່ານຜູ້ຊົມ ແລະກໍໃຊ້ສັນຍະລັກເປັນ QL ທ່ານຜູ້ຊົມ QL ທີ່ຫຍໍ້ມາຈາກ Quốc lộ ຫຼືວ່າແປວ່າທາງຫຼວງແຫ່ງຊາດ ແລ້ວກໍຕາມດ້ວຍລະຫັດເນາະ ເຊັ່ນວ່າ QL 6 ຫຼືວ່າ Quốc lộ 6 ເນາະ ແປມາຈາກທາງຫຼວງແຫ່ງຊາດໝາຍເລກ 6 ຫຼືວ່າ QL 2 Quốc lộ 2 ທາງຫຼວງແຫ່ງຊາດໝາຍເລກ 2 ທ່ານຜູ້ຊົມ. ກໍປະມານນີ້ ຄ້າຍໆຄືກັບປະເທດໄທ ແລ້ວກໍປະເທດອື່ນໆ ທ່ານຜູ້ຊົມ. ແລະນີ້ກໍຄືຕົວຢ່າງທີ່ແມັກຍົກຂຶ້ນມາ ກໍຄືເປັນເສັ້ນທາງທີ່ວ່າສຳຄັນຂອງຫວຽດນາມເນາະ ກໍຄືເປັນ QL 6 ຫຼືວ່າ Quốc lộ 6 ກໍຄືທາງຫຼວງແຫ່ງຊາດໝາຍເລກ 6 ທ່ານຜູ້ຊົມ. ຕັ້ງແຕ່ເປັນເສັ້ນທາງທີ່ວ່າເດີນທາງຮ່າໂນ້ຍໄປດຽນບຽນເນາະ ສຳລັບ QL 6 ທ່ານຜູ້ຊົມ. ກໍເປັນປະມານນີ້ ດຽວເຮົາໄປເບິ່ງວິດີໂອໄປພ້ອມໆກັນ. ນີ້ກໍຄືຫວຽດນາມທ່ານຜູ້ຊົມ ເປັນ Quốc lộ 6 ຫຼືວ່າ QL 6 ຫຼືເສັ້ນທາງຖະໜົນແຫ່ງຊາດໝາຍເລກ 6 ທ່ານຜູ້ຊົມ ຂອງຫວຽດນາມ ກໍຄືເປັນທາງຫຼວງທົ່ວໄປທີ່ເຊັ່ນດຽວກັບປະເທດໄທນີ້ແຫຼະ ກໍຄືເປັນທາງຫຼວງຂອງແຜ່ນດິນທ່ານຜູ້ຊົມ. ແຕ່ວ່າຄວາມແຕກຕ່າງນີ້ກໍຄືຊັດເຈນເນາະ ກໍຄືເມື່ອເຮົາໄດ້ເຫັນແລ້ວກໍຊັດເຈນເລີຍວ່າມັນມີຄວາມແຕກຕ່າງ. ຢ່າງແລກເລີຍທີ່ເຊື່ອວ່າທຸກທ່ານໜ້າຈະຄິດຕົງກັນກັບແມັກທ່ານຜູ້ຊົມ ນັ້ນກໍຄືຄວາມກວ້າງຂອງເລນທ່ານຜູ້ຊົມ. ເຮົາເບິ່ງນີ້ກໍຄືເປັນ ເປັນສອງເລນໃນຖະໜົນເສັ້ນດຽວທ່ານຜູ້ຊົມ, ກໍຄືເລນໄປແລ້ວກໍເລນກັບເນາະ ໃນຖະໜົນເສັ້ນດຽວ ຄ້າຍໆຄືກັບ ສປປ ລາວ ທ່ານຜູ້ຊົມ. ແຕ່ວ່າຖ້າເປັນໄທນີ້ກໍຄືເປັນສີ່ເລນ ແປດເລນບາງຊ່ວງທ່ານຜູ້ຊົມ. ນີ້ກໍຄືຂໍ້ແຕກຕ່າງແລກໆເລີຍ ທີ່ວ່າເຮົາເບິ່ງປຶບແລ້ວກໍສະກິດໃຈໄດ້ປັບເລີຍເນາະ ກໍຄືຄວາມກວ້າງຂອງເສັ້ນທາງທ່ານຜູ້ຊົມ ແລ້ວກໍສອດຄ່ອງກັບສິ່ງທີ່ ຕິກຕັອກເກີເນາະ ກໍຄື ນັກເດີນທາງຊາວຫວຽດນາມ ທີ່ວ່າໄດ້ອັດຄລິບລົງນະວ່າ ເສັ້ນທາງໃນປະເທດໄທນັ້ນກໍຄື ກົມທາງຫຼວງແຜ່ນດິນຂອງໄທນັ້ນກໍຄື ເປັນເສັ້ນທາງທີ່ວ່າກວ້າງທ່ານຜູ້ຊົມ ກໍຄືແບ່ງເລນຊັດເຈນ ແລ້ວກໍກວ້າງຂວາງເນາະ ເຮັດໃຫ້ມີຄວາມປອດໄພໃນການເດີນທາງ ແລ້ວກໍສາມາດເລັ່ງດ້ວຍຄວາມໄວໄດ້ຢ່າງສະດວກສະບາຍທ່ານຜູ້ຊົມ. ເມື່ອຕັດມາເບິ່ງຂອງຫວຽດນາມແລ້ວກໍຄືມັນເມກເຊັນສອດຄ່ອງກັນເນາະ ເນື່ອງຈາກວ່າຂອງຫວຽດນາມນັ້ນກໍຄືເປັນຖະໜົນທີ່ວ່າແຄບເນາະ ເປັນສອງເລນໃນເສັ້ນດຽວ ເລນໄປແລ້ວກໍເລນກັບ. ຊັດເຈນຫຼາຍທ່ານຜູ້ຊົມ ສຳລັບຂໍ້ນີ້ ເຮົາຍັງບໍ່ຕ້ອງເວົ້າເຖິງເລື່ອງຂອງຄວາມ ປອດໄພໃນເລື່ອງຂອງ ຈະຮ້ອງວ່າ ບ່າໄຫຼ່ທາງເນາະ ກໍຄື ບາຣີເອີໃນການມາກັ້ນທາງຫັ້ນນະ ຂອບທາງທ່ານຜູ້ຊົມ ອັນນີ້ບໍ່ຕ້ອງເວົ້າເຖິງເນາະ. ແລ້ວກໍເລື່ອງຂອງຖະໜົນຂຸຂະເນາະ ເພາະວ່າມັນ ນີ້ຄືພາບມຸມສູງ ອາດຈະເບິ່ງໄດ້ຍາກວ່າມີ ທີ່ຂຸຂະຫຼືບໍ່ ແຕ່ວ່າເທົ່າທີ່ເຫັນນີ້ກໍຄືໜ້າຈະລຽບຢູ່ພໍສົມຄວນຢູ່. ແຕ່ວ່າສິ່ງທີ່ຊັດເຈນທີ່ແຕກຕ່າງເລີຍກໍຄື ດັ່ງທີ່ແມັກໄດ້ເວົ້າໄປ ຄືເລື່ອງຂອງຄວາມກວ້າງຂອງເລນທ່ານຜູ້ຊົມ ທີ່ເຮົາເບິ່ງປຶບ ເຮົາກໍສະກິດໃຈປັບເລີຍເນາະ ສຳລັບຖະໜົນ ທາງຫຼວງຂອງໄທ ແລ້ວກໍຫວຽດນາມທ່ານຜູ້ຊົມ ແຕກຕ່າງກັນຢ່າງຊັດເຈນ ແລ້ວກໍບໍ່ຄ່ອຍເປັນລະບົບລະບຽບທ່ານຜູ້ຊົມ. ບ່າໄຫຼ່ຂ້າງທາງ ບາຣີເອີຕ່າງໆ ກໍ ແທບຈະບໍ່ເຫັນເນາະ. ນີ້ແຫຼະກໍຄືຄວກໂລຫົກຂອງຫວຽດນາມ ຫຼືວ່າ QL6 ຫຼືແປໄທກໍຄືທາງຫຼວງແຫ່ງຊາດໝາຍເລກຫົກຂອງຫວຽດນາມ ກໍເປັນປະມານນີ້. ແລະ ເມື່ອເບິ່ງຂອງຫວຽດນາມໄປແລ້ວທ່ານຜູ້ຊົມ ເຮົາກໍມາເບິ່ງຂອງປະເທດໄທແດ່. ເຖິງວ່າເຮົາກໍຈະໄດ້ເຫັນມາຫຼາຍຢູ່ແລ້ວເນາະ ວ່າມັນສະດວກສະບາຍ ແລະ ມັນກໍຊັດເຈນທ່ານຜູ້ຊົມ ເລື່ອງຂອງຄວາມກວ້າງ ຄວາມລຽບນຽນຂອງຜິວທາງຕ່າງໆ ກໍຄືສຸດຈັດເນາະ ສຳລັບ ທາງຫຼວງ ກົມທາງຫຼວງຂອງປະເທດໄທ ທີ່ວ່າໃຊ້ຟຣີໆທ່ານຜູ້ຊົມ ໃນການເດີນທາງໄປເມືອງຫາເມືອງ ຈັງຫວັດຫາຈັງຫວັດເນາະ ກໍຄືໃຊ້ຟຣີໆ ບໍ່ໄດ້ມີຄ່າໃຊ້ຈ່າຍຫຍັງ ເພາະເປັນທາງຫຼວງຂອງແຜ່ນດິນເນາະ. ແຕ່ວ່າຄຸນນະພາບນີ້ກໍຄືເປັນຂອງຟຣີທີ່ພຣີມຽມທ່ານຜູ້ຊົມ. ນີ້ແຫຼະກໍຄື ນີ້ຄື ຖະໜົນພະຫົນໂຍທິນເນາະ ຫຼືວ່າທາງຫຼວງໝາຍເລກໜຶ່ງທ່ານຜູ້ຊົມ ຕັ້ງແຕ່ລຳປາງໄປຫາພະເຍົາເນາະ ກໍຄືທາງເສັ້ນນີ້ທ່ານຜູ້ຊົມ. ເມື່ອກີ້ເຮົາເບິ່ງຂອງຫວຽດນາມມາ ແລ້ວມາເບິ່ງຂອງໄທ ກໍຄືແທບຈະບໍ່ຕ້ອງບັນຍາຍເນາະ ເພາະວ່າເຮົາເບິ່ງປຶບ ເຮົາກໍເຫັນຄວາມແຕກຕ່າງປັບເລີຍ ກໍຄື ນີ້ກໍຄືເປັນທາງ ຄວາມກວ້າງນີ້ກໍຄືຊັດເຈນທ່ານຜູ້ຊົມ ແລະ ທີ່ເຫັນນີ້ກໍຄືເປັນທາງ ໜຶ່ງ ສອງ ສາມ ສີ່ ທ່ານຜູ້ຊົມ ທາງສີ່ເລນເນາະ ເປັນທາງສີ່ເລນ ແລ້ວກໍມີເສັ້ນສີເຫຼືອງຕົງກາງນີ້ກໍຄືເສັ້ນຂັ້ນລະຫວ່າງຂາໄປ ແລ້ວກໍຂາກັບ ແລ້ວກໍທາງກວ້າງຂວາງທ່ານຜູ້ຊົມ ເຊິ່ງກໍບົ່ງບອກ ແລ້ວກໍເຮົາເບິ່ງແລ້ວກໍຮູ້ສຶກເຖິງຄວາມປອດໄພທ່ານຜູ້ຊົມ. ຖະໜົນກວ້າງ ຖະໜົນລຽບນຽນ ມາດຕະຖານສູງ ແລ້ວກໍມີໄຟຕະຫຼອດທາງ ແລ້ວກໍເຮົາເບິ່ງຈາກ ນີ້ເປັນມໍນິເຕີຂອງຊ່ອງນີ້ເນາະ ກໍຄືຂໍອະນຸຍາດຈາກຊ່ອງ Life and Travel ກໍຄືປະມານ80 ກິໂລແມັດຕໍ່ຊົ່ວໂມງ ແບບຊິວໆທ່ານຜູ້ຊົມ. ເສັ້ນທາງກວ້າງຂວາງ ບໍ່ຕ້ອງຫຼົບຫຼີກກັນຫຍຸ້ງຍາກທ່ານຜູ້ຊົມ ກໍຄືແລ່ນເລນໃຜເລນມັນເນາະ. ໃຜທີ່ວ່າແລ່ນຊ້າໆແດ່ກໍຊິດອອກຊ້າຍຄືກັບລົດບັນທຸກທີ່ຜ່ານມານີ້. ຄັນນີ້ກໍຄືແລ່ນໄວແດ່ ກໍຄືແລ່ນອອກມາກາງທາງ ແລ້ວກໍເບື້ອງນັ້ນກໍຄືຂາກັບເນາະ ກໍຄືເປັນຂາໄປແລ້ວກໍຂາກັບ ມີເສັ້ນສີເຫຼືອງທາງກາງແບ່ງຢ່າງຊັດເຈນ ແລ້ວກໍເປັນສີ່ເລນທ່ານຜູ້ຊົມ ສຸດຍອດ. ຂ້າງທາງກໍຂຽວຊະອຸ່ມ ສວຍສົດງົດງາມ ແລ້ວກໍບາງຊ່ວງທີ່ອັນຕະລາຍກໍມີບາຣີເອີເນາະ ທີ່ວ່າຂັ້ນຂອບທາງເອົາໄວ້ ແລ້ວກໍບາງຊ່ວງກໍຄືບໍ່ອັນຕະລາຍກໍບໍ່ມີ ແຕ່ວ່າກໍບໍ່ໄດ້ລຸງລັງ ຫຼືວ່າ ໜ້າກຽດນະທ່ານຜູ້ຊົມ. ກໍມີເສັ້ນຕ່າງໆ ແລ້ວກໍມີປ່າໄມ້ຂຽວງາມທ່ານຜູ້ຊົມ ແລ້ວກໍມີບາຣີເອີເນາະ ຈຸດທີ່ໂຄ້ງອັນຕະລາຍຕ່າງໆ. ໂອ້ ສຸດຍອດທ່ານຜູ້ຊົມ ເສັ້ນທາງເປັນສີ່ເລນເນາະ. ໂອ້ ຊ່ວງນີ້ກໍຄືເປັນໜຶ່ງ ຫົກເລນບໍ່ທ່ານຜູ້ຊົມ ຊ່ວງນີ້ນະ ກໍຄືບາງຊ່ວງກໍມີສີ່ເລນ ມີຫົກເລນເນາະ ເຖິງຂັ້ນມີແປດເລນກໍມີທ່ານຜູ້ຊົມ. ນີ້ຄືຖະໜົນ ທາງຫຼວງໃນປະເທດໄທ ທີ່ວ່າ ເປັນທາງຂອງແຜ່ນດິນທີ່ວ່າໃຊ້ກັນຟຣີໆ ທ່ານຜູ້ຊົມ. ແລະນີ້ກໍຄືທາງຫຼວງໝາຍເລກ 1 ເນາະ ລຳປາງຫາພະເຍົາ ກໍຄືສວຍງາມ ແຕກຕ່າງກັນຢ່າງຊັດເຈນກັບຄລິບຂອງທາງຫຼວງຂອງຫວຽດນາມທີ່ຜ່ານມາ. ເລື່ອງຂອງຄວາມກວ້າງບໍ່ຕ້ອງເວົ້າເຖິງເນາະ, ຄວາມກວ້າງ ຄວາມຊັດເຈນຂອງເສັ້ນທາງ ຂີດທາງຕ່າງໆ ແລ້ວກໍບາເຣີເອີໃນການກັ້ນເນາະ ທ່ານຜູ້ຊົມ, ກັ້ນຂອບທາງເພື່ອຄວາມປອດໄພຕ່າງໆ ກໍຊັດເຈນ. ກໍບໍ່ແປກໃຈເນາະວ່າເປັນຫຍັງຊາວຫວຽດນາມຈຶ່ງຣີວິວຖະໜົນຂອງໄທ ແລ້ວກໍສະເທືອນໄປເຖິງຫວຽດນາມ ແລ້ວກໍມີຊາວຫວຽດນາມຫຼາຍໆທ່ານນັ້ນເຂົ້າມາຄອມເມັນວ່າ ຖະໜົນຂອງໄທນັ້ນສະດວກສະບາຍ ກວ້າງຂວາງ ແລ້ວກໍເບິ່ງຄືປອດໄພເນາະ. ນີ້ບໍ່ໄດ້ເປັນພຽງແຕ່ຄົນລາວທີ່ຄິດເນາະ, ກໍຄືຫຼາຍໆສັນຊາດເນາະ, ກໍຄືປະເທດໃດກໍຕາມທີ່ມາເຢືອນປະເທດໄທ ກໍຍ້ອງຍໍເຖິງຖະໜົນຫົນທາງທີ່ວ່າສວຍງາມ, ລວມເຖິງຊາວຫວຽດນາມເນາະ ທີ່ໄດ້ມີການຍົກຍ້ອງຖະໜົນຂອງປະເທດໄທ, ບໍ່ໄດ້ມີພຽງແຕ່ຄົນ ສປປ ລາວ ທ່ານຜູ້ຊົມ. ກໍສົມແລ້ວເນາະທີ່ວ່າເປັນໂຄງສ້າງພື້ນຖານທີ່ວ່າເປັນເບີຕົ້ນຂອງໂລກ ແລ້ວກໍເປັນອັນດັບທີສອງຂອງອາຊຽນ ລອງຈາກສິງກະໂປ. ດັ່ງທີ່ໄດ້ເວົ້າໄປແຫຼະ, ສິງກະໂປກໍຄືເປັນເກາະນ້ອຍໆ ນ້ອຍກວ່າກຸງເທບຫຼາຍເທົ່າ ແມ່ນບໍ່? ຖ້າຕັດສິງກະໂປອອກໄປ ກໍຄືໄທກໍເປັນເບີໜຶ່ງຂອງອາຊຽນໃນເລື່ອງຂອງໂຄງສ້າງພື້ນຖານ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ, ສຳລັບເລື່ອງລາວຂອງ EP ນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີຕົວໃດຢາກຈະມາແລກປ່ຽນພູດຄຸຍ ແລ້ວກໍໂອ້ລົມກັນ ເສີມຂໍ້ມູນກໍເຕັມທີ່ທ່ານຜູ້ຊົມ, ເປັນການດີເລີຍ. ນະ ທ່ານຜູ້ຊົມນັ້ນເປັນຊາວໄທເນາະ, ມີຂໍ້ມູນໃດທີ່ໜ້າສົນໃຈ ກໍເຂົ້າມາຄອມເມັນພູດຄຸຍກັນໄດ້ທີ່ກ້ອງຄອມເມັນ. ແລະ EP ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.